ອີງຕາມຂໍ້ມູນຈາກເວັບໄຊ volcanodiscovery.com ເມື່ອວັນສຸກທີ່ຜ່ານມານີ້ ວັນທີ 11 ເມສາ 2025 ໃນເວລາ 17 ໂມງ ໄດ້ເກີດເຫດແຜ່ນດິນໄຫວຂະໜາດ 2.4 ຣິກເຕີ ຫ່າງຈາກເມືອງວັງວຽງ ແຂວງວຽງຈັນ ໄປທາງທິດຕາເວັນຕົກສຽງເໜືອປະມານ 37 ກິໂລແມັດ. ຈຸດສູນກາງແຜ່ນດິນໄຫວແມ່ນຕັ້ງຢູ່ທີ່ເສັ້ນຂະໜານທີ 19.06 ອົງສາເໜືອ, ເສັ້ນແວງທີ 102.124 ອົງສາຕາເວັນອອກ, ຄວາມເລິກຄາດວ່າປະມານ 10 ກິໂລແມັດ ແລະ ອາດບໍ່ຮູ້ສຶກເຖິງແຮງສັ່ນສະເທືອນໄດ້ ເນື່ອງຈາກວ່າແຜ່ນດິນໄຫວຄັ້ງນີ້ຖືວ່າເປັນແຜ່ນດິນໄຫວຂະໜາດນ້ອຍ. ຂະນະນີ້ຍັງບໍ່ມີລາຍງານຄວາມເສຍຫາຍຈາກເຫດການດັ່ງກ່າວໃນພື້ນທີ່ທີ່ເກີດແຜ່ນດິນໄຫວນັ້ນ ອາດເປັນພື້ນທີ່ທີ່ບໍ່ມີຜູ້ຄົນອາໄສຢູ່ ແລະ ບໍ່ມີນັກທ່ອງທ່ຽວໄປໃນທີ່ນັ້ນ. ທາງດ້ານພູມສາດແລ້ວ, ປະເທດລາວຕັ້ງຢູ່ໃນພາກພື້ນທີ່ຄ່ອນຂ້າງປອດໄພ, ແຕ່ມັນຍັງມີຄວາມສ່ຽງຕໍ່ການເກີດແຜ່ນດິນໄຫວເລັກນ້ອຍ, ເນື່ອງຈາກເປັນພື້ນທີ່ໃກ້ຄຽງກັບເຂດແຜ່ນເປືອກໂລກອິນໂດອົດສະຕຣາລີ ແລະ ຢູເຣເຊຍ, ເຊິ່ງມັກເກີດມີແຜ່ນດິນໄຫວໃນອາຊີຕາເວັນອອກສຽງໃຕ້. ຄວາມສ່ຽງຈາກແຜ່ນດິນໄຫວໃນລາວສ່ວນຫຼາຍແມ່ນມາຈາກປະເທດເພື່ອນບ້ານເຊັ່ນ ປະເທດໄທ ແລະ ປະເທດພະມ້າ, ເຊິ່ງບາງຄັ້ງກໍສາມາດຮູ້ສຶກເຖິງແຮງສັ່ນສະເທືອນໄດ້ໃນລາວ. ນອກຈາກນັ້ນ, ເສັ້ນຮອຍເລື່ອນທາງທໍລະນີສາດເຊັ່ນ ເສັ້ນທີ່ແລ່ນຜ່ານພາກເໜືອ ແລະ ພາກກາງຂອງລາວ ຍັງສາມາດສ້າງແຮງສັ່ນສະເທືອນຂະໜາດນ້ອຍໄດ້. ການຄາດຄະເນວັນເວລາ ແລະ ສະຖານທີ່ທີ່ແນ່ນອນຂອງແຜ່ນດິນໄຫວໃນອະນາຄົດ ຍັງເປັນຄວາມທ້າທາຍສຳລັບນັກວິທະຍາສາດດ້ານແຜ່ນດິນໄຫວທົ່ວໂລກ. ເນື່ອງຈາກແຜ່ນດິນໄຫວເປັນປາກົດການທຳມະຊາດທີ່ບໍ່ສາມາດທຳນາຍໄດ້ຢ່າງແມ່ນຍຳ. ເຖິງຢ່າງໃດກໍຕາມ, ເພື່ອຄວາມປອດໄພ, ໃຫ້ທຸກຄົນຕິດຕາມຂໍ້ມູນຈາກໜ່ວຍງານທີ່ກ່ຽວຂ້ອງ ແລະ ກຽມພ້ອມໃນກໍລະນີເກີດແຜ່ນດິນໄຫວຂະໜາດໃຫຍ່ໃນອະນາຄົດ. ເຖິງແມ່ນວ່າແຜ່ນດິນໄຫວຂະໜາດນ້ອຍທີ່ເກີດຂຶ້ນໃກ້ເມືອງວັງວຽງ ແຂວງວຽງຈັນ, ແຕ່ມັນກໍເປັນການເຕືອນໃຫ້ຮູ້ວ່າປະເທດລາວກໍມີຄວາມສ່ຽງທີ່ຈະເກີດ